ສະບາຍດີ ມື້ນີ້ແອສອນຈະມາກິນໂຕໄອເລດໃຫ້ເບິ່ງເນາະ ວ່າມັນກິນງ່າຍສ່ຳໃດ ປອດໄພສ່ຳໃດເນາະ. ໄອເລດໂຕນີ້ປອດໄພເນາະ ສຳລັບຂອງຜູ້ຊາຍ ກ່ຽວກັບການຟື້ນຟູຮໍໂມນເນາະ ຜູ້ຊາຍທີ່ມີບັນຫາເລື່ອງຜິວພັນບໍ ເລື່ອງສະມັດຕະພາບບໍເນາະ ຈັ່ງຊີ້ເນາະ ເລື່ອງຂອງບໍ່ແຂງ ປະລິມານນ້ຳໜ້ອຍ ອະສຸຈິບໍ່ຫຼາຍເນາະ ຢາກມີລູກ ຢາກໄດ້ລູກຈັ່ງຊີ້ເນາະ ແຕ່ວ່ານ້ຳເຊື້ອບໍ່ແຮງເນາະ ນ້ຳເຊື້ອບໍ່ແຮງ ນ້ຳເຊື້ອໜ້ອຍຈັ່ງຊີ້. ໄອເລດນີ້ກິນງ່າຍສ່ຳໃດ ດຽວຈະໃຫ້ເບິ່ງວ່າການເທໃສ່ນ້ຳແລ້ວມັນລະລາຍຈັ່ງໃດເນາະ. ແລ້ວມັນຈະມີໂຕວິຕາມິນຊີໂຕຂາວໆນີ້ ມັນຈະລະລາຍໃນນ້ຳເຢັນຍາກເນາະ ເພາະວ່າແອສອນເອົານ້ຳເຢັນໆມານະ ຫາກະຈິມມາເນາະ. ອັນນີ້ຄືນ້ຳເຢັນໆເນາະ ໃສ່ປະລິມານປະມານນີ້ ມັນກິນແລ້ວມັນຈະແຊບເນາະ. ເນີ້ຍ ມັນຈະເປັນສີແບບນີ້ເນາະ ເປັນສີແບບນີ້ ກິນມັນຈະມີລົດຊາດຫອມຫວານ ໄດ້ກິ່ນມະເຂືອເດັ່ນເນາະ ເພາະວ່າໜຶ່ງຊອງເນີ້ຍ ມີມະເຂືອເດັ່ນເນີ້ຍປະກອບຢູ່ເນາະ ເຊິ່ງສະກັດຈາກມະເຂືອເດັ່ນເນີ້ຍ 17 ໜ່ວຍ ຫຼືວ່າເຮົາກິນເນີ້ຍ ໜຶ່ງຊອງນີ້ມັນຈະໜັກຢູ່ 8.3 ກຣາມເນາະ 8.3 ກຣາມ ແລ້ວເວລາປະສົມແລ້ວເຮົາເຂຍ່າໆ ມັນກໍຍັງຈະມີວິຕາມິນຊີເນາະ ອັນຂາວໆຢູ່ໃນນີ້ເນາະ. ບໍ່ໃຫ້ເທຖິ້ມເນາະ ບໍ່ໃຫ້ເທຖິ້ມ ເຂຍ່າໆ ແລ້ວເຮົາກໍກິນເລີຍເນາະ ໂຕເນີ້ຍ. ກິນແລ້ວມັນຈະໃຫ້ຄວາມຊຸ່ມຊື່ນເນາະ ຊຸ່ມຊື່ນ. ແນະນຳໃຫ້ກິນຫຼັງອາຫານເນາະ ຫຼັງອາຫານເຊົ້າ ປະມານ 30 ນາທີ ຫຼືວ່າ 40 ນາທີ ຫຼືວ່າບາງຄົນເນາະ ຢາກກິນສອງຊອງ ກໍກິນມື້ລະສອງຊອງໄດ້ເນາະ. ກິນກ່ອນນອນອີກໜຶ່ງຊອງເນາະ ເພາະວ່າກິນແລ້ວມັນຈະເຮັດໃຫ້ພູມຕ້ານທານໃນຮ່າງກາຍຂອງເຮົາເນີ້ຍເຂັ້ມແຂງຂຶ້ນ ຊ່ວຍໃນການສູບສີດຂອງເລືອດເນາະ ເຮັດໃຫ້ເລືອດຂອງເຮົາເນີ້ຍໄຫຼວຽນໄດ້ດີ ເຮັດໃຫ້ສາມາດສູບສີດໄປລ້ຽງທຸກສ່ວນປາຍໃນຮ່າງກາຍຂອງເຮົາໄດ້ເນາະ. ພິເສດເລີຍ ມັນສາມາດໄປລ້ຽງທຸກສ່ວນປາຍຂອງນ້ອງຊາຍໄດ້ເນາະ ນ້ອງຊາຍ ອະໄວຍະວະເພດຂອງຜູ້ຊາຍນີ້ເນາະ ເຮັດໃຫ້ນ້ອງຊາຍມີການຂະຫຍາຍເຕີບໂຕຂຶ້ນເນາະ ມີການຈະເລີນເຕີບໂຕຂຶ້ນ ມີການເຕັງຕຶງຂຶ້ນເນາະ ແລະມັນຍັງຊ່ວຍເລື່ອງການບຳລຸງຕ່ອມລູກໝາກ ເຮັດໃຫ້ຕ່ອມລູກໝາກຂອງເຮົາເນີ້ຍມັນແຂງແຮງເນາະ ແລ້ວກໍອີກຢ່າງໜຶ່ງມັນຊ່ວຍກ່ຽວກັບການຜະລິດນ້ຳເຊື້ອເນີ້ຍໄດ້ຫຼາຍ ເຮັດໃຫ້ນ້ຳເຊື້ອແຂງແຮງ ພຸ່ງແຮງ ແລະມັນຍັງຊ່ວຍກ່ຽວກັບເຮັດໃຫ້ຜູ້ຊາຍເນີ້ຍມີຄວາມອຶດຄວາມທົນໄດ້ຫຼາຍຂຶ້ນເນາະ ມີຄວາມສຸກໄດ້ຫຼາຍກວ່າເກົ່າ. ຫຼາຍຄົນເນີ້ຍຍັງມີບັນຫາເນາະເລື່ອງນີ້ຢູ່ ເຮົາເອົາໄປກິນເລີຍ ໄອເລດໂຕນີ້ເນາະ ເພາະວ່າມັນຈະເປັນໂຕສີແດງໆນີ້ແຫຼະ. ສຳລັບຄົນໃດທີ່ວ່າຍັງບໍ່ເຄີຍສັ່ງຊື້ບໍ ຍັງບໍ່ເຄີຍກິນບໍ ສຳລັບຄົນເຄີຍກິນໄປແລ້ວໜ້າຈະຮູ້ເນາະວ່າມັນຄຶກຄັກສ່ຳໃດເນາະ ບາງຄົນກໍຈົນຜູ້ສາວຮ້ອງອາກໆເລີຍແຫຼະເນາະ. ກິນງ່າຍເນາະ ກິນງ່າຍເນີ້ຍ ປົກກະຕິຫຼາຍໆຄົນເນີ້ຍ ຖ້າວ່າກິນເນີ້ຍຈະໃສ່ນ້ຳປະມານນີ້ເອົາເນາະ ແຕ່ແອສອນເນີ້ຍຈະກິນຕະຫຼອດ ແອສອນຈະກິນໃສ່ນ້ຳປະມານນີ້ເລີຍ ຫຼືວ່າປະມານນີ້ເນາະ ແລ້ວແຕ່ເຮົາເນາະ ແຕ່ວ່າຖ້າວ່າໃສ່ສ່ຳນີ້ມັນຈະເຂັ້ມຂຸ້ນດີ ມັນຈະເຫັນຜົນໄວເນາະ ໄດ້ຢ່າງຊັດເຈນເລີຍ. ໃສ່ນ້ຳເຢັນໆເນາະ ໃສ່ນ້ຳເຢັນໆ ໂຕວິຕາມິນຊີໂຕສີຂາວໆເນີ້ຍ ມັນຍັງບໍ່ທັນລະລາຍໝົດເນາະ ແຕ່ວ່າເຮົາບໍ່ຕ້ອງເທຖິ້ມມັນເລີຍເນາະ ບໍ່ຕ້ອງເທຖິ້ມມັນເລີຍ. ຫຼາຍຄົນມັກຖາມວ່າປອດໄພບໍ່ເນາະ ອັນນີ້ແຫຼະ ພໍ່ຄ້າກິນຢູ່ເນາະ ພໍ່ຄ້າກິນຢູ່ ໜ້າຈະບໍ່ໜ້າຖາມເນາະວ່າປອດໄພບໍ່ເນາະ ຖ້າບໍ່ປອດໄພ ພໍ່ຄ້າກໍຄືຊິບໍ່ກິນເນາະ ອັນນີ້ແຫຼະ ວ່າມັນຜ່ານ ອຢ ມາ 44 ປະເທດເນາະ ອັນນີ້ປອດໄພ 100% ເລີຍ ບໍ່ມີສານສະເຕຍລອຍເນາະ ບໍ່ມີສານຕົກຄ້າງ ບໍ່ໄດ້ສະກັດຈາກສານເຄມີຫຍັງທັງສິ້ນເນາະ ເພາະວ່າເປັນອາຫານເສີມທີ່ວ່າສະກັດຈາກທຳມະຊາດເນາະ 100% ເລີຍ. ກິນໄປແລ້ວມັນຈະຊ່ວຍບຳລຸງກ່ຽວກັບສຸຂະພາບຂອງເຮົາເນາະ ເລື່ອງຜິວພັນ ໜ້າຕາຜ່ອງໃສ ມີຄວາມຊຸ່ມຊື່ນ ເຮັດໃຫ້ ໜ້າຜາກ ຜິວພັນຂອງເຮົາເນີ້ຍແດງຂຶ້ນເນາະ, ຊ່ວຍບຳລຸງກ່ຽວກັບເສັ້ນຜົມເນາະ, ຜູ້ຊາຍກິນໄປເນາະ ໜວດມັນຈະຂຶ້ນໄວເນາະ, ຜົມຈະຍາວໄວ, ດູແລກ່ຽວກັບເລັບເນາະ ຈັ່ງຊີ້ເນາະ, ແລ້ວເຮັດໃຫ້ປ້ອງກັນເນາະ ໂລກຫົວໃຈເນາະ, ປ້ອງກັນໂລກຫົວໃຈ ແລ້ວກໍປ້ອງກັນມະເຮັງຕ່ອມລູກໝາກເນາະ ຈັ່ງຊີ້. ສຳລັບຄົນທີ່ວ່າຢາກປ້ອງກັນເນາະ ກໍຄວນເອົາໄປກິນເນາະ, ໄປກິນເບິ່ງວ່າເປັນຈັ່ງໃດ ຕົວໄອເລດເນີ້ຍ. ກິນປະມານ 10 ຫຼືວ່າ 15 ນາທີເນີ້ຍ ໃຫ້ໝົດເນາະ ໃຫ້ໝົດ. ສຳລັບຄົນທີ່ວ່າເຮັດວຽກເນາະ ເຮັດວຽກຢູ່ກໍສາມາດເອົາໄປກິນໄດ້ເນາະ ເພາະວ່າມັນບໍ່ໄດ້ໜັກເນາະ. ໄອເລດໜຶ່ງຊອງເນີ້ຍ ໜຶ່ງກັບເນີ້ຍ ມັນຈະມີຢູ່ 30 ຊອງ ທີ່ວ່າຈະໃຫ້ເຮົາສາມາດແກະອອກແລ້ວ ໃສ່ຖົງເສື້ອບໍ່ ຫຼືວ່າໃສ່ຖົງໂສ້ງໄປບໍ່ເນາະ. ສົມມຸດວ່າໄປວຽກຕ່າງແຂວງເນາະ ໄປ 5 ມື້ ເຮົາກໍເອົາໄປຫ້າຊອງ ກໍບໍ່ໄດ້ໜັກເນາະ. ຖ້າວ່າເອົາໄປເປັນເດືອນ ເປັນເດືອນເຮົາກໍເອົາເປັນກ່ອງໄປເລີຍເນາະ, ກ່ອງໜຶ່ງກໍບໍ່ໄດ້ໜັກເນາະ, ກ່ອງໜຶ່ງພຽງແຕ່ 2 ກະລັມເນາະ 2 ກະລັມ 2.5 ເນາະ 2.5 ກະລັມເນາະ 2 ຂີດເຄິ່ງ ບໍ່ໄດ້ໜັກເປັນໂລເນາະ. ເຮົາສາມາດພົກພາໄປໄດ້ ຫຼືວ່າເຮົາຈະແກະອອກເລີຍເນາະ ເນີ້ຍ ເພາະວ່າຊອງໜຶ່ງມັນຈະມີ 8.3 ກະລັມເນາະ, 8.3 ກະລັມ ມີ 30 ຊອງ ມີ 30 ຊອງ 4 8 32 3 ກິໂລ 3 ກະລັມເຄິ່ງເນາະ ປະມານນີ້. ໄລ່ເອົາ ໄລ່ເອົາເນາະ ວ່າໜັກສ່ຳໃດເນີ້ຍ. ເພາະວ່າແອດສະອອນກໍເກີດຜົນຮັບຈາກຕົວນີ້ເນາະ ທີ່ວ່າເມື່ອກ່ອນເນີ້ຍກໍມີບັນຫາເລື່ອງນ້ຳຊາຍເສື່ອມ ຄືມັນບໍ່ຄ່ອຍແຂງປານໃດ ເອົາງ່າຍໆເນາະ ຄືນ້ຳເຊື້ອບໍ່ຫຼາຍ ເນື່ອງຈາກເຮັດວຽກໜັກເນາະ ເຮັດວຽກໜັກ ຄຽດຫຼາຍ ມີຄວາມຄິດຫຼາຍ ໃຊ້ຄວາມຄິດຫຼາຍ ກັງວົນຫຼາຍ. ເມື່ອກ່ອນເນາະ ເຮັດວຽກເສີບແດ່ ເຮັດວຽກຫຼາຍໆຢ່າງ ທີ່ວ່າຮ່າງກາຍຂອງເຮົາກໍທຳງານໜັກແຫຼະ ແຕ່ວ່າແອດສະອອນມາຢູ່ເນີ້ຍ ກໍເລີຍໄດ້ດູແລຕົວເອງເນາະ ມີໂອກາດໄດ້ດູແລຕົວເອງ ໃຫ້ສຸຂະພາບຂອງເຮົາດີຂຶ້ນ ແລ້ວກໍກັບມາເນາະ ມີສຸຂະພາບທີ່ດີຂຶ້ນ. ບາງຄົນເນີ້ຍກໍຢາກດູແລຢູ່ ແຕ່ບໍ່ມີເວລາເຮັດຈັ່ງໃດເນາະ ກໍສາມາດພົກພາໄປໄດ້ ແລ້ວກໍກິນໄດ້ຢູ່ຕະຫຼອດເວລາເນາະ. ເວລາກິນມັນຈະໃຫ້ຄວາມຊຸ່ມຊື່ນໄດ້ຫຼາຍເລີຍແຫຼະ ເພາະວ່າຄົນທີ່ວ່າສັ່ງຊື້ໄປແລ້ວເນາະ ໜ້າຈະຮູ້ຈັກເນາະ ໜ້າຈະຮູ້ຈັກຫຼາຍໆຄົນ ທີ່ວ່າສັ່ງຊື້ກັບແອດສະອອນໄປແລ້ວ ແອດສະອອນຈະເປັນຄົນດູແລໂດຍຕົງເລີຍ. ຢູ່ຕ່າງແຂວງເນາະ ຕ່າງແຂວງ ບາງຄົນກໍຢູ່ໃນນະຄອນຫຼວງຈັ່ງຊີ້ ຕ່າງແຂວງບາງຄົນກໍເອົາໄປກິນແລ້ວເນາະ ຕື່ນຕາຕື່ນໃຈເນາະ ເມຍທ້ວງ ເມຍທ້ວງຈັ່ງຊີ້ນະເນາະ ແລ້ວເຮັດໃຫ້ຕົວເອງມີຄວາມພູມໃຈຫຼາຍຂຶ້ນ ມີຄວາມພູມໃຈຫຼາຍຂຶ້ນ ໝັ້ນໃຈຫຼາຍຂຶ້ນວ່າ ຕົວເອງເນີ້ຍ ສາມາດມີສັກກະຍະພາບເພີ່ມຂຶ້ນ ມີປະລິມານນ້ຳເຊື້ອທີ່ຫຼາຍຂຶ້ນ. ບາງຄົນກິນໄປແລ້ວເນາະ ຈາກເມື່ອກ່ອນເນີ້ຍ ນ້ຳເຊື້ອບໍ່ແຂງແຮງ ບໍ່ມີລູກ ກິນໄປແລ້ວນ້ຳເຊື້ອແຂງແຮງ ສາມາດມີລູກໄດ້ ພູມໃຈອີກເທື່ອໜຶ່ງເນາະ. ອັນນີ້ແຫຼະ ອ້າຍເຢຍທໍ່ເນາະ ອ້າຍເຢຍທໍ່ເປັນລູກຄ້າຈາກສະຫະລັດອາເມລິກາເນາະ ກິນໄປແຕ່ສອງກັບເທົ່ານັ້ນເນາະ. ສອງກັບເນີ້ຍກໍບໍ່ໄດ້ໃຊ້ເວລາດົນເນາະ ກິນໄປເດືອນປາຍເນາະ ເດືອນປາຍກໍຮູ້ສຶກວ່າຕື່ນເຕັ້ນເນາະ ຮູ້ສຶກວ່າເມຍຖືພາລະ ປັດຈຸບັນເນີ້ຍ ເລີ່ມດີຂຶ້ນ ເລີ່ມມີຄວາມສຸກກັບມາລະ ຈາກເມື່ອກ່ອນບໍ່ມີທາຍາດຊີ້ ແລ້ວກໍເລີ່ມມີທາຍາດສືບຕໍ່ເຊື້ອຕະກູນຂອງເຮົາລະ. ແລະບາງຄົນເນາະ ຊື້ໄປກິນບໍ່ບອກແຟນຈັ່ງຊີ້ ແລ້ວກໍອີກຢ່າງໜຶ່ງເຮັດໃຫ້ແຟນເນີ້ຍທ້ວງ ທ້ວງວ່າເຈົ້າໄປເຮັດອີ່ຫຍັງມາ ມັນຄືໃຫຍ່ແທ້ ແລ້ວກໍຄືເອົາຫຼາຍໆແທ້ເນາະ. ຈາກເມື່ອກ່ອນເນີ້ຍ ອາທິດໜຶ່ງໄດ້ແຕ່ສາມເທື່ອບໍ ປະມານນີ້ ສອງເທື່ອສາມເທື່ອ ແຕ່ວ່າມາກິນໄອເລດໃສ່ ສາມາດເອົາໄດ້ຫຼາຍຮອບເນາະ ເອົາໄດ້ຫຼາຍຮອບ ມື້ໜຶ່ງສາມາດຈັດໄດ້ສອງດອກສາມດອກ ກໍຮູ້ສຶກວ່າພູມໃຈຫຼາຍ. ແລ້ວກໍອີກຢ່າງໜຶ່ງ ມັນຈະມີໂຕແອລອາຈີນີນເນາະ ທີ່ວ່າຊ່ວຍປ້ອງກັນເນາະ ກ່ຽວກັບຕ່ອມລູກໝາກ ປ້ອງກັນມະເຮັງເນາະ ຊ່ວຍດູແລຜິວພັນຂອງເຮົາ. ຖ້າວ່າກິນໝາກເລັ່ນຫຼາຍເນີ້ຍ ມັນຈະດີເນາະຕໍ່ສຸຂະພາບ ແຕ່ສຳລັບຜູ້ຊາຍຫຼາຍຄົນໜ້າຈະບໍ່ມັກກິນໝາກເຂືອເລັ່ນເນາະ ບໍ່ມັກກິນປານໃດ ແລ້ວກໍບໍ່ມັກໃສ່ໃຈດູແລສຸຂະພາບ ຢາກກິນຫຍັງກໍກິນ ຢາກສູບຫຍັງກໍກິນເນາະ ກໍເລີຍຮູ້ສຶກວ່າມັນເສື່ອມຫຼາຍ ສຸຂະພາບເສື່ອມໂຊມຫຼາຍເນາະ. ສະນັ້ນເຮົາຈະມີຕົວຊ່ວຍເນາະ ກໍຄືໄອເລດຕົວນີ້ ຢ່າລືມເນາະ ສາມາດສອບຖາມສັ່ງຊື້ໄດ້ເນາະ ຕາມເບີທີ່ວ່າແອດສອນໃຫ້ຢູ່ທາງຂໍ້ຄວາມນີ້ເນາະ ແອດສອນຈະໃຫ້ເບີຢູ່ທາງເທິງເນີ້ຍ ຫຼືວ່າສາມາດຄອມເມັນໄດ້ເນາະ ຄອມເມັນເຂົ້າມາໄດ້ເນາະ. ໃຜກໍຢາກໄດ້ປະມານ 5-6 ບໍ່ກິໂລ ຫຼືວ່າ 7 ກິໂລນີ້ ເຄີຍກິນກ່ອງໜຶ່ງແນ່ນອນຢູ່ແລ້ວ. ຢ່າລືມເດີ ຖ້າວ່າຈະສັ່ງຊື້ເນາະ ຕິດຕໍ່ຫາແອດສອນໄດ້ເນາະ. ໂອເຄເນາະ ສຳລັບມື້ນີ້ສະບາຍດີ.